ຕອນນີ້ເຮົາຢູ່ໄອເຕັກທຸກຄົນ ເຮົາຈະພາທຸກຄົນມາເບິ່ງບັນຍາກາດໃນການປະກວດຄະນິດຕິດດາວ ຫຼື ຄະນິດຄິດໄວຂອງນ້ອງໆນັກຮຽນ ເລີ່ມແຕ່ຊັ້ນປະຖົມຮອດມັດທະຍົມເນາະ ແລ້ວກໍມີນ້ອງໆນັກຮຽນທີ່ເພິ່ນເຂົ້າມາຟ້ອນໃນງານນີ້ ແລ້ວກໍຊຸດຊົນເຜົ່າແຕ່ລະຊົນເຜົ່າທຸກຄົນ. ເຮົາຈະພາທຸກຄົນໄປເບິ່ງບັນຍາກາດ ແລະ ໄປສຳພາດນ້ອງໆເພິ່ນເລີຍທຸກຄົນ. ອັນນີ້ຊົນເຜົ່າລາວສູງ ເພິ່ນຊົນເຜົ່າອີ່ຫຍັງນີ້? ຊົນເຜົ່າອີ່ຫຍັງ? ຊຸດຫຍັງ? ມົ້ງ. ໂອ້ ມົ້ງ ມົ້ງ ລາວສູງ ມົ້ງອັນດຽວກັນບໍ່? ໜ້າຈະ. ອັນນີ້ເລີຍເປັນຊົນເຜົ່າອີ່ຫຍັງ? ເຜົ່າພູນ້ອຍ. ພູນ້ອຍ ພູນ້ອຍທາງເໜືອເນາະ ພູນ້ອຍບໍ່? ອັນນີ້ທີ່ມາຟ້ອນແມ່ນບໍ່? 20 ນາທີ. ມາແຕ່ໂຮງຮຽນໃດແຫຼະ? ທິບພະຈັນ. ທິບພະຈັນເນາະ ໂຮງຮຽນ ມ.4 ມ.4 ອໍ ຊື່ຈັ່ງໃດເດ້? ຊື່ວິໄລວັນ. ວິໄລວັນນີ້ເດ້? ຊື່ສີປະທຸມ. ອັນນີ້? ພຸດສະດີ. ຈັບເລີຍ ສຳພາດເລີຍ ເພາະວ່າຊຸດຫຍັງ ພໍດີບໍ່ເຄີຍເຫັນ. ຊຸດມົ້ງ. ຫຼາຍແບບເນາະ ແບບໃໝ່ເນາະ ບໍ່ຄ່ອຍໄດ້ເຫັນ. ແລະ ຊຸດລາວເຫາະ? ມີຫຍັງເກາະ? ຊຸດລາວ. ໂດຍ ໂດຍ ໝາຍວ່າແຕ່ລະເຜົ່າຟ້ອນພ້ອມກັນເລີຍ. ໂດຍ. ໂອ້ຍ ຜູ້ໃດຊິງຶກຫົວ? ສຸດາພອນ. ສຸດາພອນ. ສູ້. ເຮົາມາປະກວດບໍ່ ຫຼືວ່າຟ້ອນໂຊ? ຟ້ອນໂຊ. ໂດຍ. ຂອບໃຈ. ອັນນີ້ເດ້ ສະບາຍດີ. ໂດຍ. ອັນນີ້ແມ່ນສາຍດຽວກັນຫວາ? ໂດຍ. ໂອ້ ອັນນີ້ແມ່ນຊຸດລາວ. ໂດຍ. ລາວເດີມ ລາວປະຍຸກ? ລາວເດີມຕິເບາະ ລາວປະຍຸກຕິເບາະ? ລາວປະຍຸກເນາະ. ໂດຍ. ມາຟ້ອນດ້ວຍກັນ. ໂດຍ. ອໍ ໝາຍວ່າຈະຂຶ້ນພ້ອມກັນເລີຍບໍ່ ຫຼືວ່າຂຶ້ນໃຜຂຶ້ນມັນ? ຂຶ້ນພ້ອມກັນ. ຂຶ້ນພ້ອມກັນເລີຍເນາະ. ໂດຍ. ຫຼາຍຊົນເຜົ່າຢູ່ນຳກັນ. ຈັ່ງໃດກໍສູ້ໆ ມ່ວນໆ ເດີ. ໂດຍ. ຮຽນ ມ.ໃດນີ້? ມ.4 ມ.4 ນີ້ກໍ ມ.5 ມ.4 ມ.4 ໂອເຄ. ຊື່ຈັ່ງໃດລະ? ຊື່ປາວີນາ. ປາວີນາ. ໂດຍ. ໂອ້ ຊື່ມ່ວນແທ້ ປາວີນານີ້. ອາລິສາ. ອາລິສາ. ໂດຍ. ອໍ ອາລິສານີ້ເດ້? ສີສະຫວັນ. ສີສະຫວັນເນາະ. ປາວີນາ ອາລິສາ ສີສະຫວັນ. ໂອ້ ຊື່ມີແຕ່ຄັກໆ ມາເລີຍ. ເອົາ ຂອບໃຈເດີ. ຂອບໃຈ. ສະບາຍດີ. ໂອ້ ມື້ນີ້ມາອີ່ຫຍັງ ມາຟ້ອນບໍ່? ອໍ ຟ້ອນເປັນໝໍລຳບໍ່? ບໍ່ໄດ້ມາຮ້ອງເພງບໍ່? ມາແຕ່ໂຮງຮຽນບໍ່ນີ້? ໂຮງຮຽນໃດ? ໂຮງຮຽນແສງສະຫວັນ 3. ຮະ? ແສງສະຫວັນ 3. ອໍ ແສງສະຫວັນ 3. ນີ້ແມ່ນເບິ່ງກ່ອນ ອັນນີ້ຊຸດລາວບໍ່? ໂດຍ. ຊຸດລາວນະ. ມາຈັກຄົນນີ້ ທີມງານ? ແປດຄົນ. ແປດຄົນ. ໂຮງຮຽນ ມ.ໃດ? ມ.5. ມ.5 ເນາະ. ປະກວດບໍ່ ຫຼືວ່າເຮົາມາຟ້ອນແບບ ມາຟ້ອນໂຊ? ຟ້ອນໂຊເນາະ ບໍ່ໄດ້ມາປະກວດເນາະ. ມີວັນຈັນໄດ້ມາຮ້ອງເພງບໍ່ ຢູ່ລຸ່ມ? ບໍ່ມີເນາະ ມີລາຍການ. ໂອ້ຍ ມີແຕ່ງາມໆ ເລີຍເນາະ. ຜູ້ຊາຍເດ້ບໍ່ມີເນາະ ມີແຕ່ຜູ້ຍິງບໍ່? ຄັກໆໆ ງາມໆ ງາມຫຼາຍ. ຂອບໃຈເດີ. ນ້ອງເພິ່ນຈະມາຟ້ອນຢູ່ໃນເວທີປະກວດກະຄະນິດຄິດໄວ ຄະນິດຕິດດາວເນາະ. ມື້ນີ້ເພິ່ນຈະມາຟ້ອນໃຫ້ເບິ່ງ ເປັນຟ້ອນໝໍລຳອີ່ຫຍັງ? ເອີ້ນລຳອີ່ຫຍັງບໍ່? ເປັນການລຳຂັບ. ຂັບລຳບໍ່? ອໍ ສູ້ໆ ເດີ. ໂອເຄ ຂອບໃຈ. ມື້ນີ້ ທີ່ນີ້ເຮົາໄດ້ສຳພາດນ້ອງໆ ເພິ່ນທີ່ຈະໄປກຽມຟ້ອນຢູ່ທີ່ເວທີປະກວດຄະນິດຕິດດາວຢູ່ທີ່ໄອເຕັກ ເພາະວ່າມື້ນີ້ວັນທີ 21 ເນາະ ເດືອນ 12 ປີ 2024 ເພາະວ່າເພິ່ນຈະມີການຮ້ອງເພງ ແລ້ວກະ